ການກັກຕົວຂອງລາວນັ້ນ ສາເຫດກໍເກີດຂຶ້ນເນື່ອງຈາກວ່າໃນ 30 ປີກ່ອນ ຕອນທີ່ລາວຍັງເປັນໄວລຸ້ນເນາະ ລາວຖືກເຈົ້າໜ້າທີ່ຕຳຫຼວດ ຖືວ່າຖືກເຈົ້າໜ້າທີ່ຕຳຫຼວດໄປລໍ້ຊື້ ໃນຕອນລາວອາຍຸ 18 ປີ ລາວຫາກະ ເຮໂລ ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ແມ່ບ້ານກໍມີຂ່າວມາເລົ່າອີກແລ້ວເນາະພີ່ນ້ອງ. ຂ່າວນີ້ມັນເກີດຂຶ້ນເດືອນແລ້ວນີ້ເນາະ ເກີດຂຶ້ນກັບຄົນລາວເຮົາ ເພາະວ່າຫຼາຍຄົນກໍຊິວ່າ ເອົ້າ ຂ່າວເກີດຂຶ້ນເດືອນແລ້ວນີ້ ຄືຫາກໍມາອອກ ເພາະວ່າເດືອນແລ້ວນີ້ເຮົາບໍ່ຢູ່ເນາະ ເຮົາບໍ່ໄດ້ຕິດຕາມຂ່າວ ແຕ່ວ່າຫຼັງຈາກເຮົາກັບມາແລ້ວ ເຮົາກໍເລີຍມາກວດຄົ້ນຄືນວ່າ ພາຍໃນຊ່ວງໄລຍະທີ່ເຮົາບໍ່ຢູ່ ທີ່ເຮົາໄປລາວເນາະ ມັນເກີດຫຍັງຂຶ້ນແດ່ກັບພີ່ນ້ອງລາວເຮົາຢູ່ສະຫະລັດອາເມລິການີ້ເນາະ. ແຕ່ເຮົາກໍເລີຍໄດ້ໄປພໍ້ຂ່າວຂ່າວໜຶ່ງທີ່ມັນເກີດຂຶ້ນກັບຄົນລາວເຮົາທີ່ຢູ່ອາເມລິການີ້ແຫຼະ. ເຮົາໄປພໍ້ຂ່າວທ້ອງຖິ່ນທີ່ເຂົາເຈົ້າອອກເນາະ ກ່ຽວກັບຄົນລາວເຮົາເນາະ ຢູ່ລັດອາຣິໂຊນາ. ແມ່ນໆ ເຮົາຊິພາທຸກຄົນໄປເບິ່ງຄລິບກ່ອນເນາະ ພີ່ນ້ອງເນາະ ແລ້ວເຮົາຈຶ່ງມາເລົ່າວ່າມັນເກີດຫຍັງຂຶ້ນ. ໄປເບິ່ງກັນເລີຍ. Well, good evening. The Trump administration's push to crack down on illegal immigration has been felt in cities and communities all across the country. Well, now it's hitting close to home for a Sioux Falls family. 53-year-old Vone Promini, who was born in Laos but grew up in Sioux Falls, was detained by ICE in Arizona last month and is now facing deportation. The reason for his detention stems from something that happened over 30 years ago when Vone was a teenager in Sioux Falls. His family tells us that in 1990, just a few weeks after turning 18, Vone was caught selling LSD to an undercover agent and was charged with an aggravated felony. 7 years later, an immigration judge issued deportation orders. However, his family says that at the time, those orders couldn't be fulfilled because Laos wasn't accepting immigrants or detainees from the United States. In the years since his deportation orders, Vone Promini went to college and moved to Arizona, where he's been working as a physical therapist. His family says he's been an upstanding person and even tried getting his citizenship, but couldn't because of his criminal conviction as a teen. You know, he's been checking in with ICE agents and with his probation officer. Basically, I think for the past 20 years, he's been checking in twice a year for the past 20 years. In an emailed statement to KELOLAND News, a spokesperson for ICE said in part, quote, Promini may have made a comfortable life in the United States by absconding a removal order for nearly 20 years, but the law finally caught up with him. His family and friends, though, are fighting to keep Vone in the United States, where he's lived since he was 6 years old. They need to look at case-by-case basis versus just group everybody all in one. You know, there's murderers out there, there's bigger drug dealers and, you know, just so many other criminals that they could, you know, be in one spectrum, and then there's Vone, you know. So it's night and day. I mean, he's It's like most, you know, most of us make dumb mistakes when we're young, you know, and unfortunately, Vone, you know, just got caught, and he's been paying the price since. Jill Hansen, who has known Vone since middle school, says she was shocked when she learned her longtime friend was detained. It just seemed so unreal. Like, not Vone. Why him? I mean, he's like the nicest. He's gentle. He's always taking care of others. He's fun, you know, he's loving, he's caring, just very easy to get, you know, to know, and he'll pretty much take shirt off his back for another guy, you know. Vone told us his family fled Laos in the 1970s and then came to the United States under a sponsorship with a Sioux Falls church in 1980. ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຄລິບເນາະ ບາງຄົນກໍອາດຈະເຫັນຄລິບນີ້ແລ້ວ ແຕ່ວ່າບາງຄົນກໍຍັງອາດຈະຍັງບໍ່ທັນເຫັນ ແຕ່ວ່າຂ່າວທີ່ເຂົາເຈົ້າອອກໄປ ເຂົາເຈົ້າບອກວ່າ fight for Vone to live in USA ມັນໝາຍຄວາມວ່າ ສູ້ເພື່ອລາວເນາະ ຄ້າຍໆຄືຄອບຄົວລາວກໍຕ້ອງການໃຫ້ຄົນຊ່ອຍ ຊ່ອຍເປັນກຳລັງໃຈ ແມ່ນໆ ເພື່ອຈະຮັກສາລາວໃຫ້ໄດ້ຢູ່ໃນສະຫະລັດອາເມລິກາ ໄດ້ຢູ່ກັບຄອບຄົວ. ແຕ່ວ່າເຮົາຊິພາໄປເບິ່ງວ່າປະຫວັດຂອງອ້າຍວອນນັ້ນເປັນແນວໃດເນາະ. ອ້າຍວອນ ວອນມະນີ ອາຍຸ 53 ປີ. ລາວອາໄສຢູ່ໃນລັດອາຣິໂຊນາ ແລະ ປະກອບອາຊີບກາຍະພາບບຳບັດເປັນເວລາຫຼາຍກວ່າ 23 ປີ ແລະ ລາວສຳເລັດການສຶກສາໃນລະດັບປະລິນຍາໂທ ແລະ ປະລິນຍາເອກ ສາຂາກາຍະພາບບຳບັດ. ໃນຂະນະດຽວກັນນັ້ນ, ລາວກໍຍັງໄດ້ຮັກສາປະຫວັດໃນການຮັກສາຄົນປ່ວຍ ແລະ ກໍຮັກສາປະຫວັດຂອງຕົວເອງ ເພື່ອວ່າບໍ່ໃຫ້ມີປະຫວັດດ່າງພ້ອຍເນາະ ແລະ ກໍໄດ້ຮັບໃບອະນຸຍາດໃນການເຮັດວຽກໂດຍຖືກຕ້ອງຕາມກົດໝາຍ ແລະ ປະຕິບັດຕາມຂໍ້ກຳນົດຂອງເຈົ້າໜ້າທີ່ໄອສ໌ ໃນເລື່ອງການໄປລາຍງານຕົວຕໍ່ເຈົ້າໜ້າທີ່ເປັນປະຈຳ. ຕາມການລາຍງານຂອງອ້າຍລາວເນາະ ອ້າຍລາວເວົ້າວ່າ ອ້າຍວອນນີ້ລາວໄດ້ໄປລາຍງານຕົວຕໍ່ເຈົ້າໜ້າທີ່ໄອສ໌ເປັນໄລຍະເວລາ 20 ກວ່າປີທີ່ຜ່ານມາແລ້ວ, ແລ້ວທຸກໆປີລາວໄປລາຍງານປີໜຶ່ງສອງຄັ້ງຕໍ່ເຈົ້າໜ້າທີ່, ແລ້ວກໍປະຕິບັດຕາມຄຳສັ່ງຂອງເຈົ້າໜ້າທີ່ແບບເຄັ່ງຄັດ. ໃນຂະນະທີ່ລາວຖືກຈັບໃນວັນທີ 28 ເດືອນ 7 ປີ 2025 ໃນຂະນະທີ່ລາວໄປຮັກສາຄົນປ່ວຍຢູ່ບ້ານ. ຫຼັງຈາກນັ້ນ, ຫຼັງຈາກເລີກວຽກແລ້ວ, ແລ້ວລາວກໍຖືກເຈົ້າໜ້າທີ່ໄອສ໌ນອກເຄື່ອງແບບເນາະ ໄດ້ທຳການຈັບກຸມຂອງລາວ. ການກັກຕົວຂອງລາວນັ້ນ ສາເຫດກໍເກີດຂຶ້ນ ເນື່ອງຈາກວ່າໃນ 30 ປີກ່ອນ ຕອນທີ່ລາວຍັງເປັນໄວລຸ້ນເນາະ ລາວຖືກເຈົ້າໜ້າທີ່ຕຳຫຼວດ ຖືວ່າຖືກເຈົ້າໜ້າທີ່ຕຳຫຼວດໄປລໍ້ຊື້ ໃນຕອນລາວອາຍຸ 18 ປີ ລາວຫາກະອາຍຸ 18 ປີໝາດໆໃໝ່ໆເນາະ. ຕຳຫຼວດນັ້ນກໍຢາກປອມໂຕນຸ່ງເຄື່ອງທຳມະດາສາມັນ ບໍ່ແມ່ນໃນນອກເຄື່ອງແບບ. ຕຳຫຼວດນອກເຄື່ອງແບບໄປລໍ້ຊື້ຢາເສບຕິດ ກໍຄືເຮົາເຫັນຢູ່ໃນຂ່າວນັ້ນແຫຼະ ແລະ ມູນຄ່າຢາເສບຕິດນັ້ນກໍບໍ່ໄດ້ມີມູນຄ່າສູງ ພຽງແຕ່ຈຳນວນມູນຄ່ານັ້ນ 140 ໂດລາເນາະ, ແຕ່ວ່າລາວກໍຖືກເຈົ້າໜ້າທີ່ຕັ້ງຂໍ້ຫາເປັນຄະດີຮ້າຍແຮງ ເພາະວ່າເປັນຄະດີຄ້າຢາເສບຕິດ. ແລະ ຕົກມາໃນປີ 1997 ລາວກໍໄດ້ຮັບຄຳສັ່ງເນລະເທດຈາກຜູ້ພິພາກສາກວດຄົນເຂົ້າເມືອງ ແລະ ເຂົາເຈົ້າບອກວ່າ ແຕ່ຢ່າງໃດກໍຕາມ, ຄອບຄົວຂອງລາວກ່າວວ່າ ໃນຂະນະນັ້ນ ຄຳສັ່ງດັ່ງກ່າວບໍ່ສາມາດດຳເນີນການໄດ້ ເນື່ອງຈາກວ່າປະເທດລາວບໍ່ຍອມຮັບຜູ້ອົບພະຍົບ ຫຼື ຜູ້ທີ່ກະທຳຜິດກົດໝາຍຢູ່ໃນສະຫະລັດອາເມລິການັ້ນ ເນລະເທດກັບໄປຍັງປະເທດລາວ. ເພາະວ່າ ນະຕອນນັ້ນກະຄ້າຍໆແບບວ່າ ກະຄືເຮົາຮູ້ນີ້ແຫຼະ ເພາະວ່າກົດໝາຍຕອນນັ້ນ ເຂົາເຈົ້າຍັງບໍ່ຍອມຮັບທີ່ຢູ່ສະຫະລັດອາເມລິກາກັບເມືອປະເທດລາວເນາະ. ແຕ່ວ່າປັດຈຸບັນນີ້ ເນື່ອງຈາກວ່າປະເທດຊາດເພິ່ນມີການປ່ຽນແປງເນາະ ຈາກຄົນທີ່ເຄີຍເຮັດຜິດກົດໝາຍໃນອະດີດ ເຂົາເຈົ້າກະບໍ່ມີຂໍ້ຍົກເວັ້ນ ເພາະວ່າເນື່ອງຈາກວ່າ ນະປັດຈຸບັນນີ້ກໍຄືເຮົາຮູ້ນີ້ແຫຼະເນາະ ວ່າມັນເກີດຫຍັງຂຶ້ນແດ່ ມັນມີການປ່ຽນແປງຫຍັງແດ່. ແຕ່ວ່າມັນກໍຄ້າຍໆວ່າມັນ ອັນນີ້ແມ່ນຄວາມເຫັນສ່ວນຕົວເນາະ ມັນແມ່ນຄວາມບໍ່ຍຸຕິທຳສຳລັບເຮົາ ທັງໆທີ່ແບບວ່າເຮົາຍອມຮັບຜິດໄປແລ້ວນະ ຕອນນັ້ນ 30 ປີຍ້ອນຫຼັງ ເປັນຄະດີທີ່ແບບວ່າມັນເກົ່າແລ້ວ. ເອົາ ອັນນີ້ສຳລັບຄະດີນີ້ກໍສຳລັບຄົນລາວເຮົາຈະເປັນແບບນີ້ທຸກຄະດີ ສ່ວນຫຼາຍເດີ. ແມ່ນ ສ່ວນຫຼາຍ ໃຜໆກໍບໍ່ ກໍຄິດວ່າແບບທີ່ເຮົາຄິດແຫຼະວ່າບໍ່ຍຸຕິທຳ ທີ່ເຂົາເຈົ້າໃຊ້ອັນນ່າ ຖືກໂທດ ແລ້ວເຮົາກໍໃຊ້ໂທດມາແລ້ວ. ແມ່ນ ຍອມຮັບຜິດ ຍອມຮັບຜິດ. ວັນນີ້ເຂົາເຈົ້າກໍມີຄອບມີຄົວ ມີໜ້າທີ່ການງານດີ. ແມ່ນ ບາງຄົນກໍມີລູກນ້ອຍ. ອັນນີ້ແບບວ່າ ມັນແບບວ່າບໍ່ຍຸຕິທຳສຳລັບຫຼາຍຄົນທີ່ຄິດແບບເຮົາ. ແມ່ນໆ ເພາະວ່າຫຍັງ? ເພາະວ່າຕາມທີ່ເຮົາເຄີຍເຫັນຜ່ານມາເນາະ ກໍມີຜູ້ໜຶ່ງທີ່ລາວຢູ່ໂອກລາໂຮມາ ອັນນັ້ນລາວກໍມີໜ້າທີ່ການງານດີ ເປັນເອັນຈິເນຍເນາະ. ແມ່ນໆ ອັນນັ້ນລາວກໍຖືກເຈົ້າໜ້າທີ່ໄອສ໌ຈັບກຸມ ແຕ່ວ່າມັນກໍເປັນເລື່ອງທີ່ແບບວ່າເຮັດໃຫ້ຄອບຄົວ ແຕກແຍກກັນ. ແມ່ນໆ ພາກຈາກກັນເນາະ. ມັນເປັນຄວາມເຈັບປວດ ແລ້ວກໍເປັນຄວາມສັບສົນ ແລ້ວກໍເປັນຄວາມສິ້ນຫວັງໃຫ້ຄອບຄົວ. ຈື່ໄດ້ວ່າສະໄໝນັ້ນ ຍ້ອນກັບຄືນຫຼັງ 1979 80 ຄົນລາວອາດຈະຮູ້ດີວ່າເຮົາມາຢູ່ຕັ້ງຖິ່ນຕັ້ງຖານຢູ່ອາເມລິກາ ຈະຖືກຄົນເຂົາເຈົ້າບູລີເຮົາ. ແມ່ນໆ ແລ້ວກໍເຮົາກໍບໍ່ຮູ້ພາສາ ພໍ່ແມ່ເຮົາກໍບໍ່ຮູ້ພາສາແດ່ ແລ້ວກໍ ອີກໜຶ່ງເຮົາກໍໄວລຸ້ນ ແມ່ນ ຍັງນ້ອຍ ເຮົາກໍບໍ່ຮູ້ວ່າ ກໍຮູ້ຢູ່ ກໍໄປຕາມໝູ່ເນາະ. ແມ່ນ. ໝູ່ພາເຮັດບໍ ເຮົາບໍ່ໄດ້ຕັ້ງໃຈຈັ່ງຊີ້ ເຮົາກໍບໍ່ໄດ້ຄິດວ່າຍາວທາງລ່ວງໜ້າວ່າມັນຊິເກີດມີຜົນກະທົບແບບນີ້. ເຂົາເຈົ້າເຮັດໄປແລ້ວ ເຂົາເຈົ້າກໍໃຫຍ່ຂຶ້ນມາ ເຂົາເຈົ້າກໍຄິດຍ້ອນຫຼັງ ເຂົາເຈົ້າກໍເສຍໃຈທີ່ເຂົາເຈົ້າເຮັດລົງໄປ. ແມ່ນ. ເຮັດແບບບໍ່ໄດ້ຄິດລ່ວງໜ້າ ແບບວ່າເຮັດຄວາມມ່ວນຊື່ນບໍ ນຳໝູ່ນຳຄູ່ຈັ່ງຊີ້ນະ. ແມ່ນໆ ໄປ ບໍ່ໄດ້ຄວາມຕັ້ງໃຈນະ. ໄປນຳກຸ່ມກ້ອນ ແບບວ່າບ້ານເຮົາກໍວ່າຕົກໝູ່ແຮ້ງເປັນແຮ້ງ ຕົກໝູ່ກາເປັນກາເນາະ. ເຖິງເຮົາບໍ່ໄດ້ເຮັດ ແຕ່ວ່າບາງເທື່ອເຮົາຖືກໝູ່ໃຊ້ ຖືກໝູ່ລໍ້ ເຮົາບໍ່ຮູ້ດອກວ່າໝູ່ໃຊ້ເຮົາໄປສົ່ງຢາຈັ່ງຊີ້. ແມ່ນໆ. ຈັກເອົາຫຍັງໃຫ້ ເອົາໄປສົ່ງເຄື່ອງໃຫ້ແດ່ຊີ້. ກໍຄືກໍລະນີຄືອັນນ່າ ຄົນລາວເຮົາທີ່ເຮົາອອກຄລິບທີ່ຜ່ານມາເນາະ ລາວຄິດວ່າການຫາເງິນຂອງລາວມັນງ່າຍ ໝູ່ບອກວ່າຢາກໄດ້ເງິນງ່າຍບໍ່ ໂດຍທີ່ເອົາເຊັກປອມເນາະ ມາໃຫ້ລາວໄປຂຶ້ນເງິນ. ເວລາລາວເອົາໄປຂຶ້ນເງິນ ບັງເອີນເຊັກເດ້ງ ແລະເຊັກນັ້ນບັງເອີນໝູ່ກໍລັກມາອີກ. ແມ່ນ. ແມ່ນບໍ່? ອັນນັ້ນໝູ່ຊັກຊວນໂດຍທີ່ເຮົາບໍ່ຮູ້. ອັນນີ້ເຮົາມາຕັ້ງຖິ່ນຕັ້ງຖານໃໝ່ ເຮົາກໍວັດຖຸກໍແມ່ນເນາະ ເຮົາກໍຍ້ອນຄວາມຢາກໄດ້ເດ້. ແມ່ນ. ເພາະວ່າເຮົາເປັນ ພໍ່ແມ່ກໍບໍ່ມີເດ້ ພໍ່ແມ່ກໍເຮັດການ ໄປຕາມ ຕາມເຮັດການ ຢ່າງໜ້ອຍຄືວ່າຕົວຢ່າງພໍ່ເຮົາຊີ້ນະ ເພິ່ນເຮັດການສອງຈອບ ຊິມາລ້ຽງຄອບລ້ຽງຄົວ ຈອບໜຶ່ງເພິ່ນກໍໄປໂຮງງານ. ແມ່ນ. ເລີກຈອບທີສອງເພິ່ນກໍມາບ້ານ ແປງລົດຊ່ອຍປະຊາຊົນລາວເຮົານີ້ລະ ຊ່ວຍເຫຼືອກັນ. ອັນນີ້ກໍຄິດວ່າພໍ່ແມ່ແຕ່ລະຄົນຍຸກນັ້ນ 1980 ຄິດວ່າຫົວໜ້າຄອບຄົວເຮັດການສອງຈອບຢ່າງໜ້ອຍ. ແມ່ນ ເພາະວ່າ ນະ ຕອນນັ້ນເນາະ ມາຕັ້ງຖິ່ນຕັ້ງຖານໃໝ່ ແລະ ອີກຢ່າງໜຶ່ງບໍ່ໄດ້ພາສາ ແລ້ວກະສະພາບຄອບຄົວກໍມີຄວາມຫຍຸ້ງຍາກ. ແມ່ນ. ແລ້ວກໍມີລູກຫຼາຍຄົນ. ອັນນີ້ມັນສະພາບແວດລ້ອມເນາະ ມັນບີບບັງຄັບທີ່ເຮັດໃຫ້ແບບວ່າໃນຄວາມທີ່ເຮົາເປັນໄວລຸ້ນ ເຮົາເປັນເດັກນ້ອຍ ເຮົາບໍ່ຮູ້. ແມ່ນລະ. ເປັນຄວາມໄຮ້ດຽງສາກໍວ່າແມ່ນ. ແມ່ນ. ອີກຢ່າງໜຶ່ງກໍຢາກໄດ້ເນາະ ໃຈເຮົາກໍຢາກມີ ຄືຢາກ ໂອ້ ຄິດຢາກໄດ້ ຢາກນັ້ນຈັ່ງຊີ້. ບໍ່ຄິດວ່າມັນຊິເປັນໂທດ ຜົນກະທົບຂຶ້ນມາ. ແມ່ນ ແລ້ວກໍບໍ່ຄິດວ່າໂທດນັ້ນມັນຈະມີຜົນກະທົບມາເຖິງປັດຈຸບັນ. ແລະ ອີກຢ່າງໜຶ່ງ ຕາມທີ່ເຮົາເຫັນຫຼາຍໆເຄສ ຫຼາຍໆກໍລະນີ ຄົນລາວເຮົາທີ່ມີກໍລະນີກ່ຽວກັບຢາເສບຕິດເນາະ ນະຕອນນັ້ນ ນະຕອນໃນອະດີດເນາະ ລອເຢີ ຫຼືວ່າທະນາຍຄວາມມັກຈະແນະນຳບອກວ່າ ໂອ້ຍ ເຈົ້າຍອມຮັບຜິດໄປໂລດ ເພື່ອວ່າເຈົ້າຈະບໍ່ໄດ້ຕິດຄຸກດົນ. ແມ່ນ. ໂທດໜັກຊິໄດ້ກາຍເປັນໂທດເບົາ. ແລ້ວອີກຢ່າງໜຶ່ງນະ ກົດໝາຍທີ່ຈະສົ່ງຄົນລາວ ເນລະເທດຄົນລາວກັບບ້ານນະ ມັນບໍ່ມີ. ເນື່ອງຈາກວ່າປະເທດລາວນັ້ນ ເຂົາເຈົ້າບໍ່ໄດ້ມີການເຊັນສັນຍາກັບສະຫະລັດອາເມລິກາ ໂດຍສົ່ງຜູ້ຮ້າຍຂ້າມແດນກໍວ່າແມ່ນ ຫຼືວ່າສົ່ງຄົນທີ່ຜິດກົດໝາຍກັບບ້ານ ມັນບໍ່ມີ. ເຈົ້າຍິນຍອມໄປໂລດ ແລ້ວເຈົ້າກໍຊິຢູ່ແບບສະບາຍ. ແມ່ນ. ກໍຄືກໍລະນີຄືຂອງອ້າຍວອນນີ້ເນາະ ລາວກໍຍອມຮັບນະຕອນນັ້ນເນາະ ໂດຍທີ່ເຂົາເຈົ້າມີຄຳສັ່ງໃຫ້ເນລະເທດ ແຕ່ວ່າລາວກໍຄິດວ່າຢູ່ໄດ້ມາຈົນເປັນເວລາ 30 ປີ ຍາວນານມາຈົນເຖິງປັດຈຸບັນ ກໍບໍ່ນຶກບໍ່ຝັນວ່າຊິໄດ້ຖືກເນລະເທດ. ແມ່ນ ເຄສແບບນີ້ເຮົາກໍເວົ້ານຳໄດ້ຫຼາຍຄົນເດ້ ຫຼາຍຄົນ ສຳພາດຫຼາຍຄົນທີ່ຕອນເຮົາໄປລາວເນາະ. ແມ່ນ. ເຂົາເຈົ້າກໍເວົ້າແບບດຽວກັນ ແບບຍອມຮັບ. ແມ່ນ. ຍອມຮັບວ່າ ເພາະວ່າເຂົາເຈົ້າຊິໄດ້ອອກມາໄວຫັ້ນນະ. ແມ່ນ ແມ່ນ. ທຸກໆຄົນວ່າເຂົາເຈົ້າຊິໄດ້ຍອມຮັບ. ແມ່ນ. ເພາະສະນັ້ນເຂົາເຈົ້າກໍເລີຍເຊັນວ່າເນລະເທດກັບລາວ ປະເທດລາວ. ແມ່ນ ຕອນນັ້ນ ເຊັນໄປກ່ອນ ເຊັນໄປກ່ອນ. ບໍ່ຄິດວ່າໃນອະດີດມັນຈະສົ່ງຜົນມາເຖິງປັດຈຸບັນເນາະ ວ່າການທີ່ເຮົາເຊັນໃນມື້ນັ້ນ ມັນເປັນການເຊັນອອກໃນມື້ນີ້. ບໍ່ມີໃຜຮູ້ອະນາຄົດລ່ວງໜ້າດອກເນາະ ພີ່ນ້ອງເນາະ ເພາະວ່າບ້ານເມືອງມັນກໍມີການປ່ຽນແປງ. ແຕ່ວ່າກໍຂໍເປັນກຳລັງໃຈໃຫ້ກັບຄອບຄົວ ແລະກໍເປັນກຳລັງໃຈໃຫ້ອ້າຍວອນເນາະ. ແມ່ນ. ເພາະວ່າເພິ່ນມີຄວາມຮູ້ລະດັບຮອດປະລິນຍາເອກເນາະ. ແມ່ບ້ານຊິບອກວ່າ ລະດັບຄວາມຮູ້ສ່ຳລາວທີ່ເປັນໝໍກາຍະພາບບຳບັດນີ້ນະ ຢູ່ເມືອງລາວເນາະ ໂດຍທີ່ແມ່ບ້ານປະສົບກັບໂຕເອງເນາະ ທີ່ໝໍກາຍະພາບມາເບິ່ງພໍ່ຢູ່ບ້ານ ເພາະວ່າພໍ່ເປັນພາຣາໄລສ໌ເຄິ່ງໜຶ່ງ ເປັນສະໂຕຣກເນາະ. ເຂົາເຈົ້າຊອດເອົາຊົ່ວໂມງໜຶ່ງ ເຂົາເຈົ້າເກັບຄ່າມາເບິ່ງຢູ່ບ້ານ ມາບຳບັດຢູ່ບ້ານ ຊົ່ວໂມງໜຶ່ງ 30 ດອນ. ແມ່ນ ແມ່ນ. ອັນນີ້ເຮົາໄປເດືອນແລ້ວນີ້ແມ່ນແທ້. ແມ່ນ ຊົ່ວໂມງໜຶ່ງ 30 ໂດລາເດ້ ບໍ່ແມ່ນ 30 ກີບ 30 ບາດເດ້. ແມ່ນ. ເຂົາເຈົ້າເວົ້າເປັນເຖິງເງິນ US ດອນລາ. ແມ່ນເນາະ ເຮົາໄລ່ເປັນເງິນໂດລາແລ້ວມັນຕົກຢູ່ຊົ່ວໂມງໜຶ່ງ 30 ດອນ. ແລ້ວກໍເຮັດທຸກມື້ອີກເນາະ. ແມ່ນ. ຖືວ່າເປັນການໃຊ້ຈ່າຍ ຄ່າໃຊ້ຈ່າຍທີ່ສູງ ແລະ ອີກຢ່າງໜຶ່ງ ຄືເຮົາເປັນໝໍຢູ່ອາເມລິກາ ແລ້ວເຮົາໄປເປີດຄລີນິກຢູ່ເມືອງລາວນະ ສະບາຍ ພີ່ນ້ອງບໍ່ຕ້ອງເປັນຫ່ວງເນາະ ມີຄວາມຮູ້ຄວາມສາມາດ ຢູ່ໃສກໍຈະເລີນ. ແມ່ນໆ. ໄປຢູ່ພຸ້ນ ແລະ ອີກຢ່າງໜຶ່ງ ເຮົາມີຄະດີຢູ່ນີ້ ແຕ່ວ່າໄປຮອດຢູ່ເມືອງລາວ ເຮົາຊິເປັນຄົນທີ່ແບບວ່າ no criminal record ເພິ່ນໃຫ້ປະຫວັດເຮົາຂາວສະອາດເນາະ. ອີກຢ່າງໜຶ່ງເພິ່ນກໍຈະດີ ແຮ່ງຍິນດີຕ້ອນຮັບ ເພາະວ່າເຮົາມີຄວາມຮູ້ ມີຄວາມຮູ້ຄວາມສາມາດ ໄປຊ່ອຍປະຊາຊົນຢູ່ປະເທດລາວ. ແມ່ນ. ເຂົາເຈົ້າ ແມ່ນ ໂອ້ welcome ເລີຍ. ແມ່ນ. ຄືອັນນ່າ ເຮົາຢາກໄປເຮັດ business ເປັນຂອງຕົວເອງກໍໄດ້ ຄືເພິ່ນເປັນໝໍກາຍະພາບ ເພິ່ນເຮັດເອງຢູ່ບ້ານກໍໄດ້ ຫຼືວ່າເພິ່ນຈະໄປຮັບ job ທີ່ແບບວ່າໄປຫາຄົນໄຂ້ຜູ້ປ່ວຍຕາມບ້ານ ເພາະວ່າຫຍັງ ເນື່ອງຈາກວ່າຢູ່ເມືອງລາວເນາະ ຜູ້ປ່ວຍບໍ່ສາມາດເດີນທາງເອງໄດ້ ທີ່ໄປຫາໝໍມັນມີຄວາມລຳບາກ. ແມ່ນ. ໝໍມາຫາຄົນປ່ວຍຢູ່ບ້ານ ຄືກໍລະນີຂອງແມ່ບ້ານເນາະ ຄືພໍ່ທີ່ເພິ່ນເປັນສະໂຕຣກ ໝໍບຳບັດເພິ່ນກໍມາບຳບັດໃຫ້ຢູ່ບ້ານ ມື້ໜຶ່ງກະ ແຕ່ລະມື້ແມ່ນຊົ່ວໂມງເຄິ່ງທີ່ເຂົາເຈົ້າມາເຮັດໃຫ້ ແມ່ນໆ ມານວດແລ້ວກໍປັກເຂັມ ແລະ ອີກຢ່າງໜຶ່ງເນາະ ເຮົາກໍໄດ້ໝໍທີ່ມີຄວາມຮູ້ຄວາມສາມາດທີ່ຈົບລະດັບປະລິນຍາເອກຢູ່ສະຫະລັດອາເມລິກາ ເມືອເມືອງລາວ ໂອ້ຍ ສະບາຍ. ວ້າວ ແຮ່ງແບບ ແມ່ນ ມີ quality ຄຸນນະພາບທີ່ດີທີ່ສຸດ. ແມ່ນ. ຈັ່ງໃດກໍຢ່າເນາະ ພີ່ນ້ອງເນາະ ກໍໃຫ້ເປັນກຳລັງໃຈ ຜູ້ຖືກໄປລາວກໍຊ່າງ ຜູ້ຢູ່ນີ້ກໍຊ່າງ ແມ່ນ ກໍໃຫ້ມີຄວາມຕັ້ງສະຕິ ຕັ້ງອົກຕັ້ງໃຈ. ແມ່ນເນາະ ຕຽມຕົວໃຫ້ພ້ອມເນາະ ພີ່ນ້ອງເນາະ. ຫຼັງຈາກເຮົາຕຽມຕົວແລ້ວ ຖ້າຫາກວ່າມື້ໜຶ່ງມັນເກີດຂຶ້ນກັບເຮົາ ເຮົາກໍມີຄວາມພ້ອມ. ແມ່ນໆ ເນາະ. ແມ່ນຢູ່ ມັນຈະຕົກໃຈຖືກເຮົາ ເຮົາກໍບໍ່ຢາກຖືກດອກ ແຕ່ວ່າ ແມ່ນ ແຕ່ວ່າທຸກຄົນກໍຮູ້ເນາະວ່າ law ຊຸມື້ນີ້ປ່ຽນແປງໄປຕະຫຼອດ. ແມ່ນ. ບໍ່ມີສິ່ງໃດແນ່ນອນ. ແມ່ນແລ້ວເນາະ ແຕ່ວ່າເຖິງຂັ້ນວ່າເປັນຮອດລະດັບປະລິນຍາເອກ ປະລິນຍາໂທແລ້ວເນາະ ກັບເມືອເມືອງລາວສະບາຍ ບອກເລີຍ ແມ່ນ ວ່າສະບາຍເນາະ. ເຮົາອາດຈະຕົກໃຈໃນຊ່ວງທຳອິດ ແຕ່ວ່າເວລາເຮົາໄດ້ໄປຮອດເມືອງລາວແລ້ວ ປະຊາຊົນລາວ ຫຼືວ່າທາງປະເທດລາວເນາະ ເຈົ້າໜ້າທີ່ເພິ່ນກະເປີດອ້າແຂນຮັບເຮົາດ້ວຍຄວາມອົບອຸ່ນ ເພາະວ່າບາງຄົນອາດຈະຢ້ານ ເພາະວ່າອາດຈະໄດ້ຍິນຄົນນັ້ນວ່າຄົນນີ້ວ່າເນາະ ແຕ່ວ່າອັນນີ້ເຮົາໄປສຳຜັດມາແລ້ວ ເພິ່ນເປີດກວ້າງໃຫ້ຄົນລາວທີ່ກັບຄືນສູ່ບ້ານເກີດ ເພື່ອວ່າໄປພັດທະນາປະເທດ. ແມ່ນ. ຄັນໃຜວ່າມີ ຄັນມີປະລິນຍາແບບວ່າບໍ່ມີພີ່ນ້ອງຢູ່ລາວ ຕິດຕໍ່ມາຫາເຮົາເດີ ເຮົາຊິແນະນຳໃຫ້. ແມ່ນ ອັນນີ້ຄືຂອງເພິ່ນເນາະ ມີຮອດໃບປະກາດເນາະ. ແມ່ນ. ມີໃບປະກາດຮັບປະກັນຢ່າງດີ ມີໃບຮັບຮອງຈາກສາກົນ ອັນນັ້ນສາມາດໄປເຮັດວຽກຢູ່ນຳໂຮງໝໍໄດ້. ແມ່ນ. ສະບາຍເນາະ ເປີດຄລີນິກຂອງຕົວເອງກໍໄດ້. ເຮົາກໍມີຄົນຊິແນະນຳໄປເຮັດການຢູ່ ແມ່ນໆ ນຳຄລີນິກ. ແມ່ນເນາະ ແລ້ວເຮົາກໍມີຄລີນິກທີ່ສາມາດແນະນຳໃຫ້ທ່ານໝໍ. ແມ່ນ. ຄືອ້າຍວອນນີ້ເນາະ ຄັນຊິວ່າໄປຢູ່ເມືອງລາວຈະຕ້ອງການເຮັດວຽກ ໂອ້ຍ ຄົນຍາດພຸ້ນນະ. ແມ່ນ ແມ່ນ. ແທ້ ບໍ່ຕ້ອງຢ້ານ ເມືອນີ້ຄົນຍາດ ແລະ ອີກຢ່າງໜຶ່ງຂໍ້ດີກໍຄືຄົນ ພີ່ນ້ອງຢູ່ທາງສະຫະລັດອາເມລິກາ ຫຼື ຄອບຄົວກໍສາມາດເມືອຢາມເຮົາໄດ້. ແມ່ນໆ ຂໍໃຫ້ໄດ້ກັບປະເທດລາວເນາະ. ແມ່ນ. ຄັນວ່າໄດ້ໄປ ໄດ້ສົ່ງໄປປະເທດລາວ. ແມ່ນໆ. ຍົກເວັ້ນປະເທດທີສາມນີ້ເຮົາບໍ່ຮູ້ນຳເດີ. ແມ່ນ ສິ່ງສຳຄັນໄດ້ກັບເມືອງລາວຖືວ່າດີທີ່ສຸດເນາະ. ແມ່ນ. ຂໍເປັນກຳລັງໃຈໃຫ້ອ້າຍວອນກັບຄົນໃນຄອບຄົວເນາະ ແມ່ນ ພີ່ນ້ອງເນາະ. ສຳລັບຄລິບນີ້ກະເຮົາກະຝາກໄວ້ພຽງເທົ່ານີ້ ພໍ້ກັນໃໝ່ຄລິບໜ້າ ຖ້າຫາກວ່າມີຫຍັງໃໝ່ໆ ເຮົາກໍຈະມາເລົ່າໃຫ້ທຸກຄົນຟັງໃໝ່ເນາະ ພີ່ນ້ອງເນາະ. ບາຍບາຍ. ບາຍບາຍ.